ມານີ້ວາງ ເອົາວາງອາຫານເຂົ້າໝົດທີ່ເດີມເດີ. ຍາດໂຍມເຮົາ ປີໃໝ່ຂໍໃຫ້ມີສຸຂະພາບແຂງແຮງ ກຳລັງກາຍກຳລັງໃຈ ສຳຄັນທີ່ສຸດຄືກຳລັງໃຈເນາະ ກຳລັງໃຈພາຍໃນ ແລະ ກຳລັງກາຍ ບໍ່ໃຫ້ເຈັບແຂ້ງເຈັບຂາ ຢ່າໃຫ້ລຸກກໍໂອຍ ນັ່ງກໍໂອຍນະໂຍມເດີ ໃຫ້ລຸກກໍບໍ່ໂອຍລະ ນັ່ງກໍບໍ່ໂອຍ ໃຫ້ລຸກປຸບປຸບໂລດ. ສາທຸ. ເອົາ ຂໍອະນຸໂມທະນາ. ສາທຸ. ເອົາ ຕັ້ງໃຈຮັບພອນເດີ. ເຊີນຮັບພອນຕໍ່ໄປ ສະອອນແຊບພາ ຮັບພອນປີໃໝ່ເດີ. ຂໍໂອກາດຄະນະສົງນະ ຈະເລີນພອນຍາດໂຍມທຸກໆຄົນ ໂດຍສະເພາະທ່ານເຈົ້າພາບ ເຈົ້າບ້ານທັງສອງຫຼັງນະ ໃນໂອກາດທຳບຸນໃນປີໃໝ່ຄັ້ງນີ້ ອາດຕະມາກໍຊິຂໍອ້າງອີງເອົາບາລະມີຄຸນຄູບາອາຈານ ອ້າງເຖິງບາລະມີຄຸນພະອາຈານມະຫາເຖລະ ໃນຄັ້ງອະດີດສະໄໝພຸດທະອົງຍັງມີພະຊົນຊີບ ຫຼືວ່າມີຊີວິດຢູ່ ກໍຄືພະສີວະລີມະຫາເຖລະ ຊຶ່ງເປັນພະອາຈານທີ່ມີລາບສັກກາລະ ມີມະຫາເມດຕາ ມະຫາສະເໜ່ນະ ໄດ້ບັນລຸ ບວດແລ້ວໄດ້ບັນລຸທຳເປັນພະອະລະຫັນນະ. ເວລາໝູ່ສົງເດີນທາງໄປທາງໄກທຸລະກັນດານ ຫຼືວ່າອົງສົມເດັດພະສຳມາສຳພຸດທະເຈົ້າເດີນທາງໄປທາງໄກ ກະຊິອາລາທະນາພະເຖລະ ຄືພະສີວະລີນີ້ໄປນຳ. ເພາະວ່າຫຍັງ? ອັນເພິ່ນໄປແລ້ວເຂົ້ານ້ຳຊ້ຳປາອຸດົມສົມບູນນະ ກະຄືຈັ່ງໄດ້ມາ ຄະນະສົງໄດ້ມາໃນງານໃນມື້ນີ້ ຂ້າວປາອາຫານອຸດົມສົມບູນດ້ວຍ ສ່ວນໜຶ່ງກໍຄືຈິດສັດທາຂອງເຈົ້າພາບ ແລະ ພີ່ນ້ອງ ອີກສ່ວນໜຶ່ງໃນນາມມະທຳທີ່ມອງບໍ່ເຫັນ ແລະ ຢ່າງທ່ານທາຍົກສະໝອງ ສີສະຫວ່າງ ໄດ້ອາລາທະນາພູມເຈົ້າທີ່ເທວະດາຫົກຊັ້ນພົມມະໂລກອີກ. ນີ້ຄືສິ່ງທີ່ເຮົາມອງບໍ່ເຫັນ ແຕ່ມີຢູ່ ກໍຄືລົມ ລົມຫາຍໃຈເຮົາ ຫຼືວ່າລົມທຳມະຊາດ ເຮົາມອງບໍ່ເຫັນ ແຕ່ວ່າໃບໄມ້ໄຫວຕິງປຶບ ນັ້ນຄືລົມມາ. ນີ້ແຫຼະສິ່ງທີ່ມອງບໍ່ເຫັນ ພຸດທະອົງຊົງຕັດວ່າມີຢູ່ນະ. ດ້ວຍບາລະມີຂອງພະສີວະລີນີ້ ໄດ້ລ້ຽງໝູ່ຄະນະພະສົງເປັນ 500 ຮູບ 1000 ຮູບ ກໍບໍ່ຂາດນ້ຳຂາດອາຫານ. ນີ້ກໍຄືກັນ ມື້ນີ້ອາດຕະມາກໍໄດ້ເຫັນທາຍົກໄດ້ຕັ້ງຈິດອະທິຖານ ອຸທິດສ່ວນກຸສົນໄປເຖິງແກ່ຜູ້ລ່ວງລັບໄປແລ້ວ ເຖິງຊິລ່ວງລັບໄປແລ້ວຈັກປີຈັກຟ້າຈັກຝົນກໍຕາມ ຈິດໃຈ ຄວາມຫ່ວງໃຍ ຄວາມເປັນຍາດໃນສາຍເລືອດ ຫຼືວ່າຍາດໃນໝູ່ບ້ານ ຍາດບ້ານເກີດເມືອງນອນເຮົາກໍຕາມ ຖືວ່າເປັນຈິດທີ່ເປັນກຸສົນ ມະຫາກຸສົນຂອງຜູ້ຍັງມີຊີວິດຢູ່. ຜູ້ຕາຍໄປແລ້ວຊິໄດ້ຮັບຈະໄດ້ ອັນນີ້ສຳຄັນ. ພຸດທະອົງຊົງຕັດໃຫ້ໝູ່ສົງພຮ່ຳສອນບອກຍາດໂຍມຢູ່ຕະຫຼອດວ່າ ຄົນຕາຍໄປແລ້ວບໍ່ສາມາດຈະກິນເຂົ້າສຸກປາຕາຍ ຄືມະນຸດທີ່ມີຊີວິດຢູ່. ເຮັດຈັ່ງໃດລະບາດນີ້? ຕ້ອງອາໄສສື່ກາງ ຄືພະສົງຜູ້ຊົງສິນ ຫຼືສາມະເນນກໍດີ ແມ່ຊີກໍໄດ້. ອາຫານຫວານຄາວທີ່ເພິ່ນຍັງມີຊີວິດຢູ່ ເຄື່ອງນຸ່ງຫົ່ມຕ່າງໆ ທີ່ພໍ່ແມ່ພີ່ນ້ອງເຮົາມີຊີວິດຢູ່ນີ້ ເຮັດຈັ່ງໃດໃຫ້ຕັ້ງຈິດນຳສິ່ງເຫຼົ່ານັ້ນມາຖວາຍແກ່ຜູ້ຊົງສິນ? ພະສົງຜູ້ຊົງສິນ ຫຼືສາມະເນນກໍດີ ທີ່ຕັ້ງຈິດສວດມົນໃຫ້ ຍະຖາສັບພີ ເປັນຄາຖາໃຫ້ ເພື່ອໄປເຖິງສູ່ຜູ້ລ່ວງລັບໄປແລ້ວ. ເລື່ອງມັນເຄີຍເກີດມີມາແລ້ວວ່າ ໃນສະໄໝຄັ້ງພຸດທະການ ໃນບັນທຶກໃນພະໄຕປິດົກ ເມຍຕາຍໄປແລ້ວ ຍັງບໍ່ທັນໄດ້ໄປເກີດ. ບາດນີ້ມື້ໜຶ່ງ ຜົວກັບລູກນ້ອງເອົາເຄື່ອງເອົາຂອງຂຶ້ນກວຽນ ຊິເດີນທາງໄປຄ້າຂາຍຕ່າງເມືອງ. ບາດນີ້ໄປລະຫວ່າງທາງ ຫົວໜ້າເຖົ້າພໍ່ນີ້ກໍເຂົ້າປ່າທຳທຸລະ ບາດນີ້ໄປຕົກໃຈຜີຢູ່ໃຕ້ກົກໄມ້ ຢູ່ກາງປ່ານັ້ນແຫຼະ ກໍເລີຍຕື່ນ. ບາດນີ້ຕື່ນກໍຊິແລ່ນກັບໄປຫາໝູ່ລູກນ້ອງ ກັບຢູ່ທາງກວຽນກໍບໍ່ກ້າ ຕົກໃຈກໍເລີຍຖາມຜີວ່າ ເຈົ້າຢາກໄດ້ຫຍັງແດ່ ຂ້ອຍຊິຫາໃຫ້ເບິດ ຂ້ອຍຊິແລ່ນໄປເອົານຳກວຽນມາໃຫ້ ໄດ້ເຄື່ອງເພັດເຄື່ອງພອຍ ຫຼືວ່າເສື້ອຜ້າ ຫຼືວ່າອາຫານນ້ຳຫວານຄາວ. ຜີຕົວນັ້ນກໍເລີຍໄດ້ບອກວ່າ ຜີຜູ້ຍິງນະ ຜົມຍາວໆ ຢືນໃສ່ກົກໄມ້ ກໍເລີຍບອກວ່າ ທ່ານເສດຖີ ບໍ່ຕ້ອງຢ້ານດອກ ຂ້ອຍນີ້ຄືອະດີດພັນລະຍາເຈົ້າ ຕາຍໄປແລ້ວ ຍັງບໍ່ໄດ້ໄປສູ່ສຸຄະຕິ ສາເຫດດ້ວຍກຳນະ. ເຮັດຈັ່ງໃດລະບາດນີ້ ເຈົ້າໄປເອົາເຂົ້າເອົານ້ຳມາໃຫ້ຂ້ອຍ ຂ້ອຍກໍກິນບໍ່ໄດ້. ມາຍື່ນໃສ່ມືຂ້ອຍ ເຂົ້ານ້ຳທີ່ເຈົ້າຍື່ນໃສ່ມືຂ້ອຍໃນຂະນະນີ້ ມັນກໍຊິເປັນໄຟເຜົາ ສິ່ງເຫຼົ່ານັ້ນກາຍເປັນທາດສີ່ ດິນ ນ້ຳ ລົມ ໄຟ. ເຮັດຈັ່ງໃດລະບາດນີ້ຊິໄດ້ກິນບາດນີ້? ຜີກໍເລີຍບອກວ່າ ໃຫ້ເຈົ້າຄ່ຳນີ້ ຫຼືວ່າມື້ອື່ນນີ້ ຜ່ານພູເຂົາລູກນີ້ໄປ ຜ່ານປ່າລູກນີ້ໄປ ໃຫ້ຟ້າວໄປ ຝົນໃຫຍ່ຊິມາ. ຮອດມື້ອື່ນເຊົ້າຂ້າມພູຜາໄດ້ແລ້ວ ໃຫ້ໄປຫາຜູ້ຊົງສິນ ຫາຜູ້ຊົງສິນບໍ່ໄດ້ ພິກສຸສາມະເນນບໍ່ໄດ້ ກໍຫາທາຍົກອຸບາສົກຜູ້ມີທຳໃນໝູ່ບ້ານນັ້ນ. ລັກສະນະທາຍົກອຸບາສົກຜູ້ມີທຳເປັນຈັ່ງໃດ? ກໍຄືຕົວຢ່າງທາຍົກສະຫວອງນີ້ແຫຼະ ເປັນຜູ້ນຳພາ ເຮັດໃຫ້ກໍໄດ້ ເອົາເຂົ້າເອົານ້ຳໃນກວຽນນັ້ນແຫຼະ ເສື້ອຜ້າແຜ່ນແພນີ້ ຕັ້ງຈິດອະທິຖານຂຽນຊື່ ບໍ່ຂຽນກໍລະບຸຊື່ຜູ້ລ່ວງລັບໄປແລ້ວ ຊື່ຫຍັງເຈາະຈົງໄປ. ໃນນາມະທຳກໍຄືຈິດໃຈຂອງເຈົ້າພາບ ໂດຍສະເພາະເສດຖີ ຕັ້ງຈິດໄປຫາຜູ້ຕາຍ ຄືອະດີດພັນລະຍາເກົ່າ. ເມື່ອນັ້ນແຫຼະ ເສດຖີກໍໄດ້ເຮັດຕາມ. ຕົກກາງຄືນມາ ມາເຂົ້າຝັນນີ້ ດວງວິນຍານພໍ່ແມ່ພີ່ນ້ອງເຮົາຕາຍໄປກໍຄືກັນ ເມຍເສດຖີກໍມາເຂົ້າຝັນວ່າ ໄດ້ນຸ່ງເສື້ອຜ້າງາມໆ ແສງລະຍິບລະຍັບເຕັມໂຕ. ນີ້ຄືວ່າເມຍເສດຖີໄດ້ອີ່ມບຸນ ໄດ້ຮັບສ່ວນທີ່ອຸທິດສ່ວນກຸສົນໄປໃຫ້. ຍ້ອນວ່າຫາພວກເຮົາກໍຄືກັນ ນັ້ນແຫຼະ ສິ່ງທີ່ນາມະທຳມອງບໍ່ເຫັນ ແຕ່ວ່າສິ່ງສັກສິດ ຫຼືວ່າເຫຼົ່າເທບເທວາມີຢູ່ ກໍຊິໄດ້ນຳຂ່າວເລົ່າໄປບອກ ຍາດພີ່ນ້ອງເຮົາລ່ວງລັບໄປແລ້ວ ໄປເກີດຢູ່ສະຫວັນຫົກຊັ້ນກໍດີ ຫຼືສູງໄປຢູ່ພົມມະໂລກກໍດີ ຫຼືກັບມາເກີດເປັນໂລກມະນຸດກໍດີ ຢູ່ບ້ານເມືອງໃດກໍດີ ສິ່ງເຫຼົ່ານີ້ນາມະທຳມອງບໍ່ເຫັນ ແຕ່ໄຫຼໄປໄກຮອດສະຫວັນ ໄຫຼໄປໄກຮອດບ້ານເມືອງເຮົາ ເປັນອະຈິນໄຕ ເລື່ອງກຳນົດກົດເກນບໍ່ໄດ້ນະ. ສະນັ້ນແລ້ວໃຫ້ຕັ້ງໃຈດີໆ ຍາມພະໃຫ້ພອນ ຕັ້ງຈິດເຖິງຫາ ລະບຸ ນຶກໄປຫາຍາດພີ່ນ້ອງພໍ່ແມ່ເຮົາໃຫ້ເຫັນໜ້າ ແລ້ວກໍຢາດນ້ຳໄປນຳ ແລ້ວກໍເຜົາກະດາດໄປນຳ ກະຊິເປັນບຸນ ເປັນສາຍບຸນອັນໜັກແໜ້ນໄປເຖິງດວງວິນຍານ ແລ້ວກໍຜູ້ຢູ່ກໍມີໂຊກມີໄຊ. ອາດຕະມາກໍຂໍໃຫ້ຄາຖາໂຊກລາບແກ່ຍາດໂຍມ ໃຫ້ມີໂຊກມີລາບ ອາລາທະນາເອົາຄຸນບາລະມີຂອງເພິ່ນ ສີວະລີຈະມະຫາເຖໂລ ເມດຕານະຈາລິຕິ ສີວະລີຈະມະຫາເຖໂລ ມະຫາເມດຕານະຈາລິຕິ ສີວະລີຈະມະຫາເຖໂລ ເມດຕານະຈາລິຕິ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະໜຽດຈັນໄລ ວິວັນໄຊເຍ ສັບພະໂສທີ ພະວັນຕຸເຕ. ສາທຸ ສາທຸ ສາທຸ. ນິລຸດທັນຕິ ເຕສັງ ວຸປະສະໂມ ສຸໂຂ ອະຈິຣັງ ວັດຕະຍັງ ກາໂຍ ປະທະເວງ ອະຕິເສຊະຕິ ຈຸດໂທ ນິຣັດທັງ ວະ ກະລິງຄະຣັງ ຍະຖາ ວະຣິວະຫາ ປູຣາ ປະລິປູເຣນຕິ ສາຄະຣັງ ເອວະເມ ອຸປະກັບປະຕິ ອິດຈິຕັງ ປັດຈິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ມະນີ ໂຈຕິຣະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນາສສະຕຸ ມາ ເຕ ພະວັດວັນຕະລາໂຍ ຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ສຸຂັງ ພະລັງ. ອິມິນາ ປຸນຍະກັມເມນະ ອຸປັດຊາຍາ ຄຸນຸດຕະຣາ ກາລະຈະ ມາຕາປິຕາຈະ ຍາຕະກາ ປິຍາ ມະມັງ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາ ປິຈະ ບຣຳມະມາລາຈະ ອິນທາ ຈະຕຸໂລ ຍະໂມ ມິດຕາ ມະນຸດສາຈະ ມັດຊັດຕາ ເວລິກາ ປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ທິວິທັງ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນະ ຈະ ຂິບປາຫັງ ສຸລະເພ ເຈວະ ຕັນຫູປາທາ ຫິນາ ທຳມາ ຍະວະ ນິບພານະໂຕ ມະມັງ ລັດສັນຕຸ ສັບປະທາ ເຍວະ ຍັດຖະ ຈະໂຕ ສະຕິປັນຍາ ສະເລໂຄ ວິລິຍັມຫິນາ ມາລາ ລະພັນຕຸ ໂນກາສັງ ກະຕຸນຈະ ວິລິເຍສຸ ເມ ພຸດທາທິປະວະໂຣ ນາໂທ ປັດເຈກະພຸດໂທ ຈະ ສັງໂຄ ນາໂທຕາໂຣ ມະມະ ເຕໂສ ທຳມານຸພາເວນະ ມາໂຣ ຊະຍັນໂຕ ໂພທິຍາ ມູເລ ສັກຍານັງ ນັນທິວັດທະໂນ ເອວັງ ທະວັງ ວິຈະໂຍ ຫິ ຈະຍາສສຸ ຈະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິປຸກຄະເລ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຂະໂນ ສຸມະໂຫໂຕ ຈະ ສຸຍິດທັງ ບຣະມະຈາຣິສຸ ປະທະຂິນັງ ກາຍະກຳມັງ ວາຈາກຳມັງ ປະທະຂິນັງ ປະທະຂິນັງ ປະນີທິ ເຕ ປະທະຂິນາ ປະທະຂິນານິ ກັດຕະວາ ມະລະພັນຕະເຕ ປະທະຂິເນ. ສາທຸ. ລັດຕະນະຕະຍະເຕເຈມະເຢມ ខ្ញុំសូມលើກហັດຖານະມັດສະການຖວາຍບັງຄົມນຶກຄຸນພະສຳພຸດຕຣົງບໍລິສຸດພິເສດຜູ້ຮອບຫ້ອງ ປັນຍາຍຽນຜືສະຫວ່າງໂດຍດວງພະສຸລິຍາໄຕ ກະລຸນາອະນັດສັບສັດໂລກປະເສີດທຸກທີ ໂດຍມະຫາສາໂກ ພ້ອມທັງບັງຄົມຄຸນພະທຳ ພະສັງບະວອດ ພະສັງບະວອດ ພະສັງໄທທະລາ ຊົນທຸກສອກໂລກໄພອຸປະທຸກຈັງໄຣ ຂອງທັງຫຼາຍ ວິນຍາອັນຕະລາຍ ບໍລິສັດຊົນ សូມສຸກສວສະໄດ ສະໄດມັງກໍໂຈກາດມຽນ ດອກເຢງ ດອກຄະເນຍ ສັບກາເວລຍ ກຸມໃບຄຽງຄຽດ ເຕຈະລັດຕະນະໄຕ ກຸນແກ້ວທັງໃບ ບາລະໄມຄລັງຄລາ ປະພົມສະໄບສະຫຼອບ ຣມງອບທຸກຂາ ວິລຍາສັນຕາ ອະເສສະໂຕ សូມອະນຸໂມທະນີ ປະເຄນເດີ ປະເຄນ ຈັບໂຕະ ຈັບໂຕະເຄນ ຈັບໂຕະເຄນ ສາທຸ. ເອົາເຂົ້າໄປຈັບໂຕະ ໜຶ່ງ ສອງ ສາມ ສາທຸ. ເອົາ ຕອນນີ້ກໍເຄນພາເຂົ້າເປັນທີ່ລຽບຮ້ອຍແລ້ວ ຊາວບ້ານຢູ່ບ້ານອ້າຍແສງ ແລະ ອ້າຍສີ ຂໍບຸນ. ໄຫວ້ພອນອີກເທື່ອໜຶ່ງພີ່ນ້ອງ ສາທຸ ສາທຸ. ອຸດຕະມັງເກນະວັນເຕຫັງ ປາຕະປັງສຸງ ວະລຸດຕະມັງ ພຸດເທໂຍ ຄະລິໂຕ ໂຕໂສ ພຸດໂທ ຂະມະຕຸຕັງ. Uttamaṃ tena vandehaṃ dhammañca duvidhaṃ varaṃ dhamme yo khalito doso dhammo khamatu taṃ mamaṃ. Uttamaṃ kena vandehaṃ saṅghañca duvidhuttamaṃ saṅgho khamatu taṃ mamaṃ. ສົມຈຸນແມ່ພໍ່ ຈຳພວກເຕົ້ານ້ອຍ ແມ່ດາໄບດາ ຄຸນຄູອຸປະເຊດເຢຍຈາ ຄຸນຍາເຕກາ ພຣຳປີສັນດານ ຈີດົນຈີຕາ ຣໍນົກໄດນາ ສົມຈຸນແມ່ພໍ່ ກຸສົນການການ ສົມສຸກເສມສານ ເຮົາທ່ານພົດທຸກ ខ្ញុំសូມປາດຖະໜາ ສັດຈະວາຈາ ມັນຈະລອງເຕີມມຸກ សូມມີປັນຍາ ເພື່ອຄລາມົວມຸດ ລອງຮູ້ພົດທຸກ ດອນເລກເຕີນຫ້ອງ ຍັງເກັ່ງເຈກຸສະລະກຳມັງ ກະຕະຕັງກິລິຍັງ ມະມະກາເຍ ໂອ້ຍ ໄປພິກຊະ ເສ ສຸກະຕັງກະຕັງເຍ ສັດຕາສັນຕິໂນ ອາທິເຍຈະສັດຕາອະສັນຕິໂນ ກະຕັງປຸນຍະພະລັງ ໄມຫັງ ສັບເພ ພາກີ ພະວັນຕຸເຕ ເຍຕັງກະຕັງ ປຸນຍະພະລັງ ມະເຍ ເຍຈະຕາທະນະເຈນັນຕຸເຕ ເຍກັນຕວານິເວທະຍຸງ ສັບເພ ໂລກັມມະເຍ ສັດຕາ ຈີວັນຕາຫາລະເຫຕຸກາມະນຸນຍັງ ໂພຈະ ໃນທີ່ສຸດກໍເບິດເດ ໄປແລ້ວ ຊິໄປແລ້ວ ໃຫ້ໄປຮັບເພິ່ນ ເອີ້ນໃຫ້ໄປຮັບເພິ່ນ ໄອ້ເຜີຍເຫລອ? ເອົາລະມາພີ້ ເພິ່ນໄປອັນນັ້ນພຸ້ນນະ ເພິ່ນໄປຫຼິ້ນຕີແບັດ ເອົາ Happy Birthday ນີ້ນະ Happy Birthday ຍັງແມ່ນລະນີ້ ຢູ່ດີມີແຮງ ເຮັງໆ ລວຍໆ ເດີ ໄດ້ບຸນຫຼາຍແລ້ວບັດນີ້ ເຮັງໆ ລວຍໆ ເຮັງໆ ລວຍໆ ຍົກມືໃສ່ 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 Hello ເຮັງໆ ເຮັງໆ ເລີຍບັດນີ້ນະ ເອົາ ບຸນຄ້ຳນຳສູ່ ລາບເສີບ ລາບໄຫຼເຂົ້າ ເຮັງໆ ລວຍໆ ເຮັງໆ ລວຍໆ ພັນລະຍາເພິ່ນ ເອົາ ເຮັງໆ ລວຍໆ ໂຊກໄຫຼມາ ພາໄຫຼເຂົ້າເດີ ເງິນທອງໄຫຼມາ ເອົາ ກາບຂອບພະເດດພະຄຸນທີ່ເຂົ້າມາຮ່ວມເດີ ເອົາ ອະນຸໂມທະນາ ເຮັງໆ ລວຍໆ ເຮັງໆ ລວຍໆ ໂຊກດີປີໃໝ່ຕະຫຼອດໄປ.